ຊິມາຊ່ອຍນີ້? ຈັກວ່າບໍ່ຮູ້ ໃນຄວາມຝັນບໍ່? ເອີ ເຮົາຝັນແນວນີ້ເຂົາເວົ້າ. ເອີ ຜູ້ຍິງເຂົາຂຶ້ນເຮືອນເຮົາ. ມີຜູ້ຍິງມາຂຶ້ນເຮືອນເຈົ້າ? ໂດຍ. ກິນເຂົ້າກິນນ້ຳ ເຮົາຕອນຜູ້ຍິງ. ເຖົ້າແລ້ວບໍ່? ຍັງໜຸ່ມ ເດ້ ຍັງໜຸ່ມຢູ່. ເອີ ກ່ອນຈະໄດ້ຮັບການຊ່ວຍເຫຼືອນີ້ໄດ໋ ກ່ອນອັນນັ້ນນະ ເຈົ້າຝັນຊີ້ບໍ່? ໂດຍ. ຝັນເຫັນຜູ້ຍິງຂຶ້ນມາເຮືອນ? ໂດຍ. ເຮືອນຫຼັງເກົ່ານະແມ່ນບໍ່? ເຮືອນ ເອີ ເຮືອນຫຼັງເກົ່ານະ. ເອີ ຂຶ້ນມາແລ້ວ. ຜົມແຫ້ງອັນນີ້ຕີນບໍ່ລົງ. ມາພີ່ນ້ອງເອີຍ ເປີດຄລິບເປີດພາບມາອີກບັດນີ້ເນາະ. ບັນຍາກາດຄຶ້ມຟ້າຄຶ້ມຝົນ ດີແຕ່ວ່າມັນບໍ່ຕົກວ່າຊັ້ນຊະ ຖ້າຕົກນີ້ພໍແຮງພີ່ນ້ອງ. ເອົາ ພົບເຈີກັນເດີພີ່ນ້ອງເດີ ໃນຄລິບນີ້ເນາະ. ພໍດີທາງບ່າວຕູນໄດ້ເຂົ້າມາຫາທາງນ້ອງເພິ່ນອີກຮອບໜຶ່ງວ່າຊັ້ນຊະເນາະ. ມາຕອນນີ້ພໍດີທາງທີມງານກໍ່ສ້າງເພິ່ນກຳລັງມຸງພີ່ນ້ອງ. ຖືວ່າໄດ້ຫຼາຍແຜ່ນແລ້ວແຫຼະເນາະ ຍັງອີກບໍ່ກີ່ແຜ່ນນີ້ກະຊິແລ້ວແຫຼະເນາະ. ສຳລັບມຸງໂຕຫຼັງຄາໃຫຍ່ ແຕ່ວ່າໂຕກະເທີບນັ້ນຍັງບໍ່ທັນໄດ້ຂຶ້ນຈັກແຜ່ນເນາະພີ່ນ້ອງເນາະ. ເລັ່ງໃຫ້ພວກມັນທັນເວລາຟ້າລົງຝົນຕົກ ແລ້ວກະຈັ່ງຊິໄດ້ເຮັດຢູ່ຂ້າງລ່າງ ສະດວກສະບາຍເນາະ. ຖືວ່າໄວໄດ໋ພີ່ນ້ອງ. ກ່ອນອື່ນພີ່ນ້ອງ ກາບສຳບາຍດີ ແລະ ສະຫວັດດີເດີພີ່ນ້ອງ ສຳບາຍດີ FC ເບິດສູ່ຜູ້ສູ່ຄົນເນາະ. ພົບເຈີກັນບັນຍາກາດ ປາໂທ້ ໜ້າລຳຄຳຄຽດພີ່ນ້ອງ ຊິມືດໆແດ່ໜ້ອຍໜຶ່ງເນາະ. ຂໍໂທດຂໍອະໄພນຳຫຼາຍໆເດີພີ່ນ້ອງເດີເນາະ. ເອົາ ຖືວ່າລວດເລັວທັນໃຈວ່າຊັ້ນຊະເນາະ ທີມງານກໍ່ສ້າງເນາະພີ່ນ້ອງ. ຊິເພິ່ນເອົາເປັນສີນີ້ເນາະພີ່ນ້ອງເນາະ ເປັນສີເພິ່ນເອີ້ນສີຫຍັງ ສີຕັບໝູບໍ່ພີ່ນ້ອງເນາະ. ກົມກືນກັນເລີຍກັບແປ້ນລົມເນາະ ອັນດຽວກັນເລີຍພີ່ນ້ອງ. ເບິ່ງໂຕນັ້ນນະແມ່ນຈົບເລີຍ ໂຕນັ້ນກະຄ້າຍຄຽງກັນ ເຮືອນນ້ອງຫົວຍອງເພິ່ນ ສີແປ້ນລົມກັບສີແປ້ນລົມຊິງ ໂຕນີ້ກະກົມກືນກັນເນາະ. ສາມຄົນ ທີມງານກໍ່ສ້າງລາວກະໄດ້ພີ່ນ້ອງ. ຍັງເຫຼືອຢູ່ປະມານສອງແຜ່ນນີ້ກະແມ່ນເບິດແລ້ວນີ້ພີ່ນ້ອງເນາະ ໂຕມຸງໂຕຫຼັງຄາໃຫຍ່ນີ້ກະໄດ້. ໄວດີ ມື້ເຊົ້ານີ້ລາວຍັງຢາຍເຂົ້າມັນຢູ່ ມາອີກບັດນີ້ມຸງລະບາດນີ້ພີ່ນ້ອງ. ປາໂທ້ ຄັກແນ່ເດ ຈວດ ຈວດເກີນ ຍອມຮັບເນາະ. ຫຼືວ່າລາວເລັ່ງງານໃຫ້ມັນແລ້ວໄວ ແລ້ວກະຊິໄປຮັບເຮືອນແມ່ນ້ອງເອິງຕໍ່ ພ້າວເຮັດທາງນັ້ນພ້ອມບໍ່ພີ່ນ້ອງເນາະ. ຖືວ່າທາງພຸ້ນກະແມ່ນທາງທີມງານພໍ່ຊ່າງລາວເນາະ ໄດ້ຮັບເຮັດເຮືອນແມ່ນ້ອງເອິງເພິ່ນ. ຄືຈັ່ງເຫັນໃນຄລິບບໍ່ຊຽງວ່າຈະຕັ້ງເສົາຕັ້ງຫຍັງລະພີ່ນ້ອງເນາະ ໃນສ່ວນໜຶ່ງ ແລ້ວກະເລີຍຍົກຍ້າຍມາເຮັດທາງພີ້ນຳເນາະ. ຖືວ່າແບ່ງເວລາ ລາວຂຶ້ນໄປເຮັດເຮືອນແມ່ນ້ອງເອິງນີ້ແມ່ນຊ່ວງທາງທີມງານໄປແຈກເຄື່ອງຂອງເນາະ ເລີຍແບ່ງທາງພຸ້ນໄປ ເພາະວ່າທາງບໍ່ຈັນໂຈະທາງພີ້ກ່ອນ ຈັ່ງຊີ້ນະພີ່ນ້ອງ ເລີຍແບ່ງໄປພຸ້ນນຳເນາະ. ສຳລັບເຂດຂອງນ້ອງລັງນີ້ກະ ບໍ່ຕູນກະບໍ່ມີຮ່ວມສົມທົບນຳໝູ່ຈັກກີບຈັກບາດເລີຍເນາະ. ບໍ່ມີຈັກກີບຈັກບາດເດີພີ່ນ້ອງເອີຍ ຮ່ວມເຮັດເຮືອນນ້ອງເພິ່ນ. ແມ່ນ້ອງເອິງກະເຊັ່ນດຽວກັນເນາະ ກະຍັງບໍ່ມີພີ່ນ້ອງ ນະຕອນນີ້ ກະຍັງບໍ່ມີຈັກກີບຈັກບາດທີ່ຮ່ວມສົມທົບກັບທີມງານເນາະ. ກະບໍ່ເປັນຫຍັງພີ່ນ້ອງເອີຍເນາະ ຍັງເຂົ້າມາ ຫຼາຍໆຊ່ອງທາງເນາະ ກະຮ່ວມສົມທົບສ້າງຝັນໃຫ້ນ້ອງເພິ່ນເປັນຈິງ ກະດີໃຈນຳເນາະ ດີໃຈນຳຫຼາຍໆ ພີ່ນ້ອງ ຄວາມຝັນຂອງນ້ອງເພິ່ນ ດີລະພີ່ນ້ອງເອີຍ ຈະໄດ້ນອນ ຝົນບໍ່ຮົ່ວໃສ່ຫົວບາດນີ້ເນາະ. ຖືວ່າສອງແຜ່ນນີ້ແມ່ນຈົບນະພີ່ນ້ອງເອີຍເນາະພໍ່ ສອງແຜ່ນນີ້ແມ່ນຈົບເນາະ. ສະບາຍດີພໍ່ ສະບາຍດີ. ເລັ່ງແດ່ໜ້ອຍໜຶ່ງເນາະ ເພາະວ່າຢູ່ພຸ້ນກໍຮັບຄືກັນບໍ່? ເຮືອນແມ່ນ້ອງເອິງເພິ່ນນະເນາະ ຕັ້ງເສົາໄວ້ຮຽບຮ້ອຍ. ໂຕນັ້ນນະ ມັນຊິເປັນອັນນັ້ນພີ່ນ້ອງເອີຍ ເປັນເສົາຕໍ່ ເປັນເສົາຕໍ່ ທາງພໍ່ລາວເອົານຳຢູ່ 20 ລ້ານວ່າຊັ້ນເນາະ ກະສົມມາພາຄວນພີ່ນ້ອງເອີຍ ບໍ່ຖືກ ແລ້ວກະບໍ່ແພງ ເພາະວ່າມັນເສົາຕໍ່ນີ້ ມັນຈະມາຍາກຢູ່ໝ່ອງນີ້ນີ້ ອັນຊ່ວງຕໍ່ນີ້ ຖືວ່າຍາກຢູ່ເນາະ. ອັນນີ້ມັນເປັນເສົາຊົ່ວດຽວ ມີແຄ່ວ່າຫັ້ນນັອດຈັບຕີນເສົາຫັ້ນ ຍຶດຕີນເສົາຫັ້ນ ຕອນນັ້ນສອງທ່ອນເລີຍຕອນນັ້ນ. ຖືວ່າໄວ. ມື້ນີ້ກະແລ້ວບໍ່ ມື້ນີ້ມຸງນີ້? ໂຕໃຫຍ່ນີ້ແລ້ວເນາະ ໂຕນ້ອຍໄວ້ຊ້ຳເຊົ້າມື້ອື່ນເນາະ. ໂອ້ ອໍ ອັນໂຕອັນປິດທວນນັ້ນບໍ່? ໂອ້ ຕົງອັນນັ້ນນະພີ່ນ້ອງ ຊິໄດ້ໃສ່ໂຕນັ້ນເຕັມ ແລ້ວກະແມ່ນມຸງອອກມາເລີຍບາດນີ້. ມັນກະງ່າຍຄືວ່າແຫຼະເນາະພໍ່ເນາະ ມັນສະດວກສະບາຍຄືເວົ້າຫັ້ນແຫຼະ ຖ້າວ່າເຮົາໄດ້ປິດທວນໂຕນັ້ນແລ້ວກະໂອເຄແລ້ວ ໂຕໝ່ອງເບີດນັ້ນນະພີ່ນ້ອງເນາະ ແມ່ນມຸງໄລ່ອອກມາເລີຍບາດ. ທາງທີມງານເຮົາກໍມາຕຸ້ມມາໂຮມກັນເນາະພີ່ນ້ອງເນາະ ແລ້ວກະເບິ່ງທາງທີມງານພໍ່ຊ່າງເພິ່ນໄດ້ນີ້ແຫຼະ ມຸງຫຼັງຄາເພິ່ນ. ງາມເນາະ ສີນີ້ເນາະ ກົມກືນກັນນະ ຂ້າງລ່າງກໍສີມັນກໍແລ້ວ. ມຸງຢູ່ຜູ້ດຽວບໍ່ ຢູ່ເທິງນະ? ສອງ ສອງ ສອງຄົນ. ໂອ້ ອ່ອນເໜືອບໆ ແທ້ເດ້ເນາະ. ອັນນີ້ເປັນທາງເຮືອນອ້າຍຂອງນ້ອງລາວເນາະ ເຈົ້າລະບໍ່ ເຫຼືອອີກສອງແຜ່ນບໍ່? ເປັນແຜ່ນນີ້ອີກແຜ່ນໜຶ່ງ ແມ່ນປິດຈອບແລ້ວ ຫຼັງໃຫຍ່. ຫຍັບເດີເຈົ້າ ລະວັງລົງຫັ້ນໄດ໋. ແມ່ນເອົາລູກຊິງມາໃສ່ລົດຫົກລໍ້ມາເລີຍເດ້ພີ່ນ້ອງ. ມຸງແລ້ວກໍຊິສະບາຍແລ້ວພີ່ນ້ອງເອີຍ ມຸງແລ້ວກໍແມ່ນ ໝູນອີກຮອບບໍ່ຖືກແລ້ວນີ້ ປຶບ ໜັກຊັບ ໂອ້ຍ ສຽວນຳພີ່ນ້ອງ. ໄປມາຢູ່ ຶບ ອຶບ ໂອ້ ຢາກຍາກແດ່ພີ່ນ້ອງ ຊ່ວງໜ້າຝົນ ຟ້າລົງຝົນຕົກນີ້ແຫຼະ ຕົວນີ້ແຫຼະ ເຮັດຫຍັງກໍລຳບາກຄືເວົ້າຫັ້ນແຫຼະ. ເຮົາບໍ່ໄດ້ຢ້ານເດ້ບ່າວ ໄປເບິ່ງເດີ ລາວປີນໄປເລີຍ ລາວຫາໝ່ອງຂຶ້ນເລີຍ ບໍ່ໄດ້ຢ້ານເດ້ບ່າວ ລາວປີນໄດ້ເລີຍ ເນາະ ຄັກແນ່ອີ່ຫຼີນີ້ ເຫັນບໍ່ ລາວບໍ່ໄດ້ຢ້ານເດ້. ໂອ້ ລາວເອົາດີເດີ ບໍ່ບຸນເດີ. ເອົາບໍ່ໄດ້ແລ້ວ ຂຶ້ນໄປກໍຂາເລີ່ມສັ່ນ. ໂອ້ ເລີກເລີຍເນາະ. ຖືວ່າໃນການມຸງນີ້ກໍໂອເຄພີ່ນ້ອງເອີຍ. ເຮືອນນ້ອງປັອບກໍຟ້າລົງຝົນຕົກນີ້ກໍແຮງ ແຕ່ບໍ່ເຫັນໝາກບົວ ຖືວ່າພາດນະ. ໃນເລື່ອງຢູ່ພໍ່ ຄັກໆໆ ເພາະວ່າມຸງນີ້ມັນກໍຕ້ອງມີເທັກນິກເດ້ ການຕອກຕະປູນີ້. ແມ່ນ. ບາງຄົນຕອກບໍ່ເປັນນີ້ຮົ່ວເດ້ ເຖິງມີລູກຢາງຮອງຢູ່ກໍຈິງ ຫາກຮົ່ວ. ໂອ້ ທີ່ມີລູກຢາງ. ແມ່ນຕິບໍ່? ແມ່ນບໍ່? ບໍ່ ແບບດຽວກັນເນາະ ເຮືອນນ້ອງປ້ອມເນາະ. ໃສ່ນັອດບໍ່? ແຕ່ກໍບໍ່ຮົ່ວ ຄຳວ່າເຮົາຖືກ ເຮົາຕອກເປັນຈັງຫວະມັນເນາະ. ກັບຢາງມັນຮອງ. ແມ່ນບໍ່? ມັນມີແນວຮອງ. ເພາະວ່າບາງຄົນຕອກນີ້ມັນຢາກຮົ່ວນະ. ມັນຕ້ອງສະຫຼຽງໜ້ອຍໜຶ່ງບໍ່ ຫຼືວ່າຕົງເລີຍ ໃນການຕອກຫັ້ນນະ? ລູກຢາງມັນນະ ແປວ່າເຮົາຕອກຕົງໆນີ້ກໍໄດ້ບໍ່ ຫຼືວ່າຕ້ອງສະຫຼຽງໜ້ອຍໜຶ່ງ? ອໍ ຖາມເພື່ອເປັນຄວາມຮູ້ວ່າຕົນກໍໄດ້. ທີ່ເຮັດໃຫ້ແລ້ວແລ້ວວ່າຈະໄປພຸ້ນ ຫຼືວ່າແນວໃດ? ທ່ຽວໄປທ່ຽວມາບໍ່? ໄປພຸ້ນ. ອ່ະ ດຽວບ່າວຕູນຈະຍົກສູງໃຫ້ເບິ່ງໜ້ອຍໜຶ່ງເນາະ. ກໍໜ້າຈະລຽບຮ້ອຍ ຝັງໃສ່ແປ້ນລົມ. ເດີ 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 ມາເບິ່ງເພິ່ນຕອກນີ້ນະ ລາຍລະອຽດເດ້ ຢ້ານມັນຮົ່ວ. ມາຄຸມງານຢູ່ເທິງໄດ້ນີ້. ຕອກມັນຮົ່ວແທ້. ຂ້ອຍບໍ່ໄດ້ຢ້ານນີ້ ຂ້ອຍຢ້ານແຕ່ເຈົ້າຕົກເດນີ້. ດຽວນີ້ເອົາຂຶ້ນເລີຍເດ້ນີ້ເນາະ ແລ້ວສຳເລັດ. ດຽວຍ່າງອ້ອມໆເບິ່ງສັກໜ້ອຍໜຶ່ງພີ່ນ້ອງເອີຍ ອີກແຜ່ນນີ້ກໍແມ່ນຈົບແລ້ວ ຫຼັງຄາໃຫຍ່ນີ້. ຄັກແລ້ວ ບັດນີ້ຟ້າລົງຝົນຕົກກັນຊົນເຊົາເນາະ. ເສົາໃຫຍ່. ນັ່ງແຍງເຮືອນງາມລະບາດນີ້ເນາະ ນັ່ງແຍງເຮືອນງາມເລີຍ ທັງອັນພໍ່ນ້ອງລັງກໍໄດ້ ຄັກລະບາດນີ້ ຊິແລ້ວແລ້ວເດ້. ສະບາຍດີ ສະບາຍດີ ຄັກແລ້ວ. ພໍໄດ້ຄອຍເນາະ ພໍໄດ້ຄອຍເບິ່ງ. ທ່ານຫັ້ນແຫຼະ ທາງພໍ່ໃຈດີເພິ່ນແຫຼະຊ່ວຍໄວ້ລະ ລູກຫຼານເພິ່ນແຫຼະແນວ. ໂດຍ. ພໍ່ຢູ່ຍັງ ຢູ່ໃນເຮືອນປຽກຕະຫຼອດ. ຈັກປີໄດ້ຢູ່ເຮືອນຫຼັງນະ? ປຸກໄດ້ຈັກປີແລ້ວເຮືອນຫຼັງເກົ່າ? 10 ປາຍປີລະ. 10 ປາຍປີ. 12 13 14 ພຸ້ນແຫຼະ ຊັ້ນນັ້ນແຫຼະ. ຕັ້ງແຕ່ນ້ອງລັງຍັງບໍ່ທັນເກີດຊັ້ນບໍ່ຈັກນີ້. ນ້ອງລັງເກີດແລ້ວບໍ່? ລັງບໍ່ໄດ້ເກີດເລີຍນະ. ຍັງບໍ່ທັນເກີດຈັກ ມາເກີດຢູ່ນີ້. ເກີດບ້ານເຮືອນບ້ານນັ້ນ ບ້ານນັ້ນ. ເອົາ ສະແດງວ່າປຸກສອງເທື່ອໄດ້ຕົວະນີ້ແມ່ນບໍ່? ແຕ່ກົບແຕ່ກໍຫັ້ນ ເຮົາໄປຢູ່ເຮືອນເຂົານະ. ບໍ່? ເຂົາເຮືອນຫ້າງເຂົານະ. ໂດຍ. ມາຢູ່ 2 ປີແລ້ວກໍເຮົາປຸກຕົວນັ້ນລະ. ໄດ້ຫຼັງລະ ເຮົາຢູ່ຫຼັງນັ້ນເລີຍລະ. ແຕ່ກ່ອນນັ້ນໄປຢູ່ເຮືອນຫ້າງເຂົາ. ວ່າເຮົາໄປຍ້າຍແຕ່ພຸ້ນ ໄປຢູ່ເຮືອນຫ້າງ ບັດທ່ຽງອັນນັ້ນເຂົາ ທ່ຽງເຂົ້າ. ໂອ້ ທ່ຽງນາເຂົາເຈົ້ານັ້ນບໍ່? ທ່ຽງເຂົ້າບ້ານນີ້ນະ. ຜູ້ນັ້ນເສຍແລ້ວ. ໂດຍ. ບ້ານເຮືອນມາບັດນີ້ແຫຼະ ແຕ່ເຮົາຈະໄປຍ້າຍຢູ່ ເຮົາບໍ່ໄດ້ຕັ້ງເຮືອນ ເຮົາໄປຢູ່ທ່ຽງ ແບບວ່າໄປຢູ່ທ່ຽງເຂົາກ່ອນ. ໂດຍ. ຢູ່ທ່ຽງລາວ 2 ປີເຮົາຢູ່ ຢູ່ຫັ້ນ 2 ປີ. ເລີຍຫາເງິນຫາຄຳໄດ້ໄມ້ໄດ້ຕອກ ເລີຍໄດ້ຊື້ໄມ້ຊື້ຕອກມາປຸກຢູ່ຫຼັງນີ້. ຫຼັງຕົວນັ້ນແຫຼະ. ອັນທີ່ມ້າງໄປລ່າສຸດນີ້ເນາະ. ໂອ້ ແລ້ວກໍເຮືອນນັ້ນໄປຕິ ເບື້ອງໜຶ່ງສີ່ຫ້າແຜ່ນສັງກະສີ ເຊື່ອຫຼັງ ສ່ຳບ່ອນນອນນັ້ນແຫຼະ. ຂ້າງໜຶ່ງຫ້າແຜ່ນ. ຫ້າແຜ່ນ. ພໍໄດ້ຫຼົບແດດຫຼົບຝົນ. ເອົາຍ້າຍມາແຕ່ ບຸກອັນນີ້ກໍເທ. ໂດຍ. ເອົາ ນີ້ກໍໄດ້ແລ້ວບາດນີ້. ໂອ້ຍ ດີໃຈນຳຫຼາຍໆ. ໂອ້ ເນາະ. ນັ້ນແຫຼະ. ຖ້າວ່າລຳພັງຫາເອງນີ້ກໍ ໂອ້ຍ ມັນບໍ່ໄດ້ດອກ ຄ່ານະ. ແມ່ນບໍ່? ພໍຈັກຊິແນວຫາໄດ້ ຊິໄດ້ຊ່ຳນີ້ກໍແລ້ວນີ້. ຈັກຈັ່ງໃດ ໄດ້ເງິນມາກໍມັນບໍ່ພໍຊິຫຼາຍເນາະ. ເຂົ້າຊື້ນ້ຳ. ຊື້ເຂົ້າຊື້ເກືອອີກ. ພິກປິງນົວເນາະ. ເກັບໃນເມືອງ ໃນບ້ານໃນເມືອງນີ້ ປົກກະຕິແຫຼະພີ່ນ້ອງ ເຮັດແນວໃດ ບໍ່ວ່າຈະຢູ່ໃສ. ມີແຕ່ຈັບ 2 ລ້ານ ແລ້ວກໍໝົດ ໝົດ. 2 ລ້ານນີ້ແມ່ນເບິດແຫຼະ. ບ່າຍ 2 ລ້ານກໍຈະໄດ້ໝົດເຂົ້າ ຈະໄດ້ໝົດອັນນັ້ນ ໝົດນີ້ ແລ້ວກໍມັນກໍຊື້ໄປ ໄປຫັ້ນແຫຼະ ຫາກິນອີກ. ໂດຍ. ຢູ່ເລີຍ ວ່າແນວໃດ ບໍ່ຂາດ ເຮົາຢູ່ບໍ່ຂາດດອກ ບໍ່ຂາດອັນນັ້ນນະ. ເພາະ ລູກເຮົາຫ້າເກັ່ງ ເມຍກໍຫ້ານະ ເຮົາແຕ່ຍັງເປັນ ເຮົາກໍຫ້າ. ເວົ້າງ່າຍໆກໍຊ່ອຍກັນຫາ. ຫາກັນຫາ. ດີແລ້ວ ດີແລ້ວ. ມາແລ້ວບັດນີ້ງົວ ມາແລ້ວ. ໃຜມາ ໃຜໄປລ້ຽງງົວມື້ນີ້? ລັດເບິ່ງດູ ເອີ້ນມາແດ່ແມ່. ຫຼັງເອີຍ ຫຼັງເອີຍ. ຊື່ຫຍັງນະ? ຊື່ຫຍັງ? ຊື່ງົວເລີຍນະ. ແມ່ນ. ໂອ້ ໃສ່ຊື່ນະ. ບໍ່ ໃສ່ຊື່ງົວ. ເຫັນລູກສາວເຈົ້າເອີ້ນ ຄືຈະວ່າມີຊື່ເດ້ແຕ່ລະໂຕນີ້. ແມ່ນັ້ນມັນເອີ້ນ ມັນແພງນະ ມັນນີ້ນະ. ບໍ່ ຂາວມັນເອີ້ນ. ມີແຕ່ໂຕງາມພີ່ນ້ອງນີ້ ມີແຕ່ງົວແມ່ແຫຼະເນາະ. ໂດຍ. ໂອ້ ນີ້ເພິ່ນບຸດຫຍ້າກິນຄືເວົ້າຫັ້ນແຫຼະ. ເຂົ້າຄອກພັດບໍ່ມີໝ່ອງນອນເນາະ ເຂົ້າຄອກເນາະ. ມີຢູ່ດອກດຽວນີ້ ເປີດ ໃສຢູ່ມຸມໃດ ພື້ນທີ່ແຫ້ງຢູ່ບໍ່? ອໍ ມັນແຫ້ງນຳແນ່ເນາະ. ໂອ້ ມັນປຽກນຳ ບໍ່ຢາກເຂົ້າ. ແມ່ນບໍ່? ອ້າວ ແມ່ນມັນຢຽບໄປນະ ຄັກແນ່ດີ. ເຂົ້າມາຮອດຄອກພັດຍ່ຽວໃສ່ເນາະ. ໂອ້ຍ ມັນກໍແຮງປຽກຕື່ມແລ້ວບາດນີ້. ໃສເບິ່ງ ເຮົາຊິໄລ່ໄປໃຫ້. ເຮີ້ຍ ເຮີ້ຍ ຄອກ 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 ຄອກ. ໂອ້ ຕຸ້ຍໂຕນີ້. ເຮີ້ຍ ເຂົ້າຄອກ. ປາດໂທ້ ມັນມານແລ້ວບໍ່ນີ້ເພາະ? ຄືວ່າແລ້ວ ຈັງຫວະນັ້ນ ມັນມີແລ້ວບໍ່ ງົວເຖິກມາອັນນັ້ນເພິ່ນນີ້ ປະສົມພັນເພິ່ນ. ເຮົາເປັນໄຂ້ມັນບໍ່ງາມເລີຍນີ້ງົວເຮົາ ເຮົາລິ ເຮົາເກືອ ເຮົາຫາກ່ຽວຫຍ້າເຕີ ຕຸ້ຍຄັກກໍດີເນາະ. ປາດໂທ້ ເພິ່ນບຶດຫຍ້າກິນຄືເວົ້າຫັ້ນແຫຼະ ຫຍ້າຫຼາຍ. ຕົວນັ້ນອີກ ງາມ. ໃສ ໂອ້ ຍັງອີກຢູ່ບໍ່? ພຸ້ນເຊມາແຕ່ທາງນັ້ນ. ມັກກິນເຊື້ອຊົງ ມັນກິນເຊື້ອຊົງ ງົວນີ້. ໂດຍ. ໂອ້ຍ ຊ່າງວ່າແທ້. ຄັນແລ່ນບໍ່ໄຫວນີ້ລະກິນໂລດ ຮຽບຮ້ອຍ. ເອົາໃຫ້ມັນເກືອເລີຍ. ອໍ ເວົ້າງ່າຍໆ ເສື້ອຜ້າເຮົາມັນເຄັມແລ້ວ ມັນຄ້ຽວກິນ. ໂດຍ. ໂອ້ ແຮງມັກຖົງເສື້ອນະ. ແຮງຖືກໃຈເພິ່ນວ່າຕິ. ໂດຍ. ໂອ້ຍ ເວົ້າແລ້ວກໍຫ້ອຍໄວ້ ຄຳບໍ່ຢູ່ນຳນີ້ມັນກິນ. ໂດຍ. ໂອ້ ມັກລະກິນ. ມັນບໍ່ກ່ຽວໃສ່ມັນບໍ່? ບໍ່ ເຫັນແລ້ວເອົາອີກ ວັບໂລດ. ບໍ່ ຫຼິ້ນກ່ຽວເລີຍ. ຫຼິ້ນກ່ຽວເລີຍ ໄປເລີຍ ເອົາໄວ້ນີ້. ຄັກແນ່ອີ່ຫຼີຊະນີ້ເນາະ. ຄັກແນ່ເລີຍງົວ. ເຮົາເປັນລຳບາກແລ້ວ ເຮົາຢ້ານກິນຖົງເສື້ອເຂົາເດ້ນະ ທີ່ຕາກໄວ້ນີ້ເນາະ. ໂດຍ. ຢ້ານລາວຮ້າຍນະ. ແລ່ນບໍ່ໄຫວນີ້. ຄຳແລ່ນບໍ່ທັນນີ້ມັນເອົາໄປເລີຍ. ເອົາໄປເລີຍ. ໂອ້ຍ ສອງກໍເອົາ ສາມກໍເອົາ ກິນໝົດນະ. ຄັກແນ່ອີ່ຫຼີຊະ. ອ້າວ ຄັກແນ່ ຫົກຄົນກໍກິນຫົກຄົນລະ. ເສື້ອໃໝ່ກໍບໍ່ໄດ້ເວັ້ນ. ເສື້ອໃໝ່ກໍລາວກິນລະ. ມັກຖົງເສື້ອ. ກິນຫຍ້າພຸ້ນກ່ອນເນາະ. ກິນຫຍ້າໃຄແນ່. ນີ້ກິນນັ້ນ ຖົງຢາງເດ້ ລາວມັກເດ້ຖົງຢາງ ປະຢູ່ນີ້ ໂອ້ຍ ລາວກິນ. ອັນຕະລາຍເດ້ໂຕນີ້ ລັດນຳບໍ່ທັນນີ້ ເບິດເສື້ອຜ້າໜ້າແພ. ເສື້ອຜ້າ ເດ້ ຊິແລ້ວເດ້ບາດນີ້. ອົດເອົາເດີ. ອົດເອົາ ຈັກໜ່ອຍກໍໄດ້ນອນເຮືອນໃໝ່ແຫຼະ. ພໍດີລະ ຝົນຕົກລິນຍາມເດືອນ 10 ນີ້. ໂອ້. ຟັງສຽງຟ້າສຽງຝົນ ບາບ ບາບ ບາບລົງເລີຍນີ້. ແຕ່ເກົ່າກໍຮົ່ວໝົດລູກເອີຍ. ແລ້ວຊິໄດ້ນອນຫຼັງໃໝ່ແລ້ວເດ້ ເຫັນບໍ່? ເຮົາຄິດໂຕຫັ້ນນະ ຈະດີຮັກແພງນັ່ງ ເຮົານອນກໍບໍ່ຫຼັບເລີຍ. ແມ່ນບໍ່? ໂດຍ. ດຽວນີ້ໄດ໋ ຕື່ນເຕັ້ນແຮງ. ໂອ້ຍ ຫຼາຍແທ້. ຂອງຄອກກໍມີ ແຕ່ເກົ່າກໍບໍ່ມີໄດ໋. ລູກເອີຍ. ໂດຍ. ເອົາ ກະຄືຮູ້ຫັ້ນແຫຼະເນາະ ຖ້າວ່າທາງທີມງານຍັງພໍໄດ້ວົນວຽນມາຢູ່ ກະພໍໄດ້ກິນ. ໂດຍ. ກະຄືຮູ້ຫັ້ນແຫຼະເນາະ ຖ້າວ່າເຮົາບໍ່ໄດ້ເຂົ້າມາແລ້ວ ກະຊິອົດແດ່. ແຕ່ກີ້ຍັງບໍ່ທັນໄດ້ຈັກເທື່ອຊ່ຳນີ້. ເຄີຍຄິດເຄີຍຝັນຢູ່ບໍ່ ຊິໄດ້ເຮືອນຫຼັງໃໝ່ນີ້? ອ້າວ ກໍຫາຝັນແລ້ວ ຝັນແລ້ວເວົ້າໄປ ຜູ້ຍິງກໍຢູ່ເຮືອນເຮົາ. ແຕ່ມື້ນັ້ນກໍເອົາໄມ້ເຂົ້າຕັງນີ້ນະ. ໂດຍ. ກຳລັງຂຶ້ນມາເຫັນ ເຮົານອນຝັນ. ກໍຜູ້ຍິງແຫຼະຢູ່ເຮືອນເຮົາ. ຝັນເຫັນວ່າຜູ້ຍິງນີ້ຊິມາຊ່ອຍນີ້. ຈັກວ່າບໍ່ຮູ້ ໃນຄວາມຝັນບໍ່? ເຮົາຝັນແນວນີ້ເຂົາເວົ້າ. ຜູ້ຍິງເຂົາຂຶ້ນເຮືອນເຮົາ. ມີຜູ້ຍິງມາຂຶ້ນເຮືອນເຈົ້າ? ໂດຍ. ກິນເຂົ້າກິນນ້ຳ ເຮົາຕອນຜູ້ຍິງ. ເຖົ້າແລ້ວບໍ່? ຍັງໜຸ່ມ ຍັງໜຸ່ມຢູ່. ກ່ອນຈະໄດ້ຮັບການຊ່ວຍເຫຼືອນີ້ໄດ໋ ກ່ອນອັນນັ້ນນະ ເຈົ້າຝັນຊີ້ບໍ່? ໂດຍ. ຝັນເຫັນຜູ້ຍິງຂຶ້ນມາເຮືອນ? ໂດຍ. ເຮືອນຫຼັງເກົ່ານະແມ່ນບໍ່? ເຮືອນຫຼັງເກົ່ານະ. ຂຶ້ນມາແລ້ວ ທາງເຈົ້ານະຫາເຂົ້າຫານ້ຳຕ້ອນຮັບເພິ່ນ. ໂດຍ ຕ້ອນຮັບ. ອໍ ຄັກແນ່ເດຊັ້ນນີ້ເນາະ. ຄັກແນ່ ເຮົາເວົ້າແທ້ ບໍ່ແມ່ນເວົ້າຕົວະ. ຝັນຈັກເທື່ອ ເອົ້າ ຝັນແບບນັ້ນ? ມື້ເທື່ອດຽວລະເຮົາຝັນ. ຝັນເຫັນຄັ້ງດຽວ. ໂດຍ. ຜູ້ຍິງຄົນນັ້ນເຄີຍເຫັນໜ້າຢູ່ບໍ່? ເຮົາເຄີຍ. ຄົນຢູ່ໃສ? ຄົນບ້ານນາດອນ. ຄົນບ້ານນາດອນ. ໂດຍ. ຊື່ອັນວ່າ ຊື່ມັນລະເຮົາຮູ້. ຊື່ເພິ່ນນັ້ນໃດ? ໂດຍ. ເພິ່ນມາຫຼິ້ນນຳຊື່ໆນີ້ບໍ່ ຫຼືວ່າ? ບໍ່ ມາຂຶ້ນນະ. ມາຂຶ້ນເຮືອນ ມາຢູ່ເດ້ ມາຢູ່ເລີຍ. ມາຢູ່ເລີຍ. ຈັກວ່າຊິເປັນລູກໃພ້ບໍ່ຈັກ ຈັກວ່າຊິເປັນລູກໃພ້ມາຢູ່ນຳບໍ່ຈັກ. ບໍ່ ໂຍ ຢ້ານວ່າເນາະ ຢ້ານວ່າຊິເປັນລູກໃພ້ມາຢູ່ນຳ. ຈັກແລ້ວ ຢ້ານວ່າລູກຊາຍເດ້ເນາະ. ໂອ້ ໃຜຊິມັກທາງນີ້. ເອົ້າ ຄົນທຸກຄົນຍາກນີ້ເຂົາບໍ່ຢາກ. ກໍບໍ່ວ່າແຫຼະເນາະ ກໍເອົາແລ້ວກໍຊ່ອຍກັນສ້າງກັນຫານີ້ແຫຼະ. ເຮັດໄດ້ຊັ້ນ ທັງເທື່ອພັດຮັ່ງມີພັດບໍ່ກ້າເອົາອີກ ຢ້ານນະເນາະ. ອັນນີ້ໃຄແນ່ຫາດ້ວຍນ້ຳພັກນ້ຳແຮງ ຊ່ອຍກັນສ້າງ ຊ່ອຍກັນຫາ. ກໍ ມີແຕ່ຫາທຸກແລ້ວບໍ່ມີເຮືອນນີ້ ເຮືອນເຈີ ດູຊ່ອຍ ຫົວໜ້າຊ່ອຍ. ໂດຍ. ມີແຕ່ທຸກແຕ່ຢາກໄດ້ລູກໃພ້ນີ້ ບໍ່ມີເງິນແຕ່ງນີ້ ເຮັດແນວໃດລູກເອີຍ. ຈັ່ງວ່າແຫຼະ ຍັງວ່າໄປຫາເຮັດທຳງານຈີນ ຈັກໄດ້ຈັກບໍ່ໄດ້. ບໍ່ວ່າແຫຼະ ຕົວນັ້ນກໍນັ້ນແຫຼະ ກໍຈັ່ງວ່າຄ່ອຍຫາເອົາ. ລາຄາດອງກໍສູງແຫຼະ. ຄ່າດອງກໍສູງບໍ່? ໂດຍ. ເອົາ ບໍ່ໄດ້ສູງເອີຍ ຢູ່ນີ້ບໍ່ໄດ້ສູງປານໃດ. ສູງເອີຍ ເວລາກໍຢາກໄດ້ 10 ລ້ານ ງົວໂຕໜຶ່ງ ເອົາມາແຕ່ໃສ 10 ລ້ານ. ມັນເວົ້າເລີຍ ມັນຖືກ ແພງຢູ່ເດ້ເນາະ. ເອີ ແພງນະ. ບາງເທື່ອກໍ 40 ບາງເທື່ອກໍ 50. ໂດຍ. ມັນມາແຕ່ໃສ ແມ່ກໍເຖົ້າແລ້ວ ໄປຫາບໍ່ໄດ້. ໃຫ້ລູກເຕົ້າຫັ້ນແຫຼະຫາ ເຮັດແນວໃດຊັ້ນ? ໂອ້ຍ ລູກເຕົ້າກໍໄປຫາບໍ່ໄດ້ແຮງ ຫາບໍ່ໄດ້ໄດ້ດອກ. ໂດຍ. ໄດ້ແຕ່ 4 ລ້ານກໍໄດ້ເຮັດງານ ບໍ່ໄດ້ຊື້ເຂົ້າກິນເນາະ. ອໍ ໄດ້ແຕ່ຊື້ເຂົ້າກິນ. ແມ່ນ ກໍພໍ. ແມ່ນ. ເອົາ ຊ່າງເພິ່ນກໍເລີກພໍດີພີ່ນ້ອງເອີຍ ຄ່ຳແລ້ວເນາະ. ມື້ອື່ນແມ່ນແລ້ວ. ໂດຍ. ມື້ອື່ນແມ່ນແລ້ວເນາະ. ເອົາ ໂອເຄ ຊັ້ນໄປ ເຮົາໄປວຽກຕໍ່ກັນເດີບັດນີ້ເດີ. ສະບາຍດີ ຢູ່ດີມີແຮງ. ໂດຍ ໂດຍ. ຫົວໜ້າໃຈດີ ສະບາຍດີ ຢູ່ດີມີແຮງເດີ. ໂດຍ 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 ເນາະ. ພັກຜ່ອນພີ່ນ້ອງເອີຍ ໜຶ້ງເຂົ້າໜຶ້ງນ້ຳ. ທາງອີ່ຫຼ້າເພິ່ນໜຶ້ງແລ້ວບໍ່? ຍັງເຫຼືອຕົວນ້ອຍນີ້. ກັບແລ້ວລາວກໍໄດ້ພີ່ນ້ອງເນາະ. ເອົາເປີດໄດ້ມາເນາະ. ໂອເຄ ຖ້າມີໂອກາດກໍໄດ້ ຍິ້ມເປີຍໆຢູ່. ເຮີ້ຍ ນັ່ງເລກຫຍັງອັນນີ້ເຮີ້ຍ? ນັ່ງເລກຫຍັງ? ໂອ້ຍ ໂອ້ຍ ໂອ້ ເປັນມິດ. ໂອ້ຍ ບໍ່ໄດ້ຫຍອກ ເກືອເຈົ້າພະລາດ. ເວົ້າວ່າເລກຫຍັງນີ້ ຂ້ອຍກໍຍັງໄປເວົ້າ. ອໍ ເລກແມງມຸມບໍ່? ກໍນີ້ເດ້ນີ້ ເຈົ້ານັ່ງທັບນີ້. ເລກນີ້ບໍ່? ເອີ ເລກຫຍັງ? ອັນ ແລ້ວກໍ 209 ດອກຈັນ 33 ສີ່ຫຼ່ຽມ. ມັນຄືຫຍັງນີ້? ແຖວອອກນີ້ຄືຫຍັງ? ຈັນຂຽນ ສະໝັກນິດຊິບໍ່? ໂອ້ ໂອ້ຍ ຢ່າລືມ. ໂດຍ ໂດຍ ໂດຍ. ບໍ່ໄດ້ລືມ ເອີ ຮູ້ຢູ່ລະຫວາ? ຮູ້. ເບິດລະບໍ່ບັດເຕີມເງິນນະ? ຍັງ ຍັງຢູ່. ແບ່ງລະບ່າວໜຶ່ງກວ່າ. ບໍ່ອີ່ຫຼີ ດຽວຂ້ອຍໄປເອົາແລ້ວກໍບໍ່ເອົາອີກ ບໍ່ຢາແລ້ວ. ກໍດີບໍ່ວ່າຊັ້ນເນາະ. ໃຜເປັນຄົນເລືອກສີອັນຫຼັງຄານີ້? ເລືອກສີນີ້ບໍ່? ມັກແຮງສີນີ້. ມັກສີໄຂ່ມຸກ. ບໍ່ແມ່ນ ບໍ່ແມ່ນ ບໍ່ແມ່ນແຫຼະ ໄຂ່ມຸກສີເປືອກມັງຄຸດບໍ່? ເອົາສີເຫຼ່ເນາະ ສີເຫຼ່ ສີອັນນັ້ນ ສີອັນຊັອກໂກແລັດ. ເຫຼ່ຫວີ ບໍ່ນ້ອຍແລ້ວ ເວົ້າວ່າສີຊັອກໂກແລັດ. ເອີ ເຈົ້າວ່າສີຫຍັງຊະ? ຂ້ອຍ ກໍປະມານນັ້ນແຫຼະ ປະມານນັ້ນ. ແລ້ວອັນນີ້ເດ້ ເອົາສີນີ້ເລີຍບໍ່ ຕົວນີ້ກະ? ເອົາ ໂອເຄ ພີ່ນ້ອງເອີຍເນາະ ກະໃຫ້ທາງບ່າວບຸນເພິ່ນພູດຄຸຍລົມກັບນ້ອງເພິ່ນເນາະ. ບ່າວຕົ້ນຂໍຕົວຈົບຄລິບ ປິດຄລິບກ່ອນ. ຂອບບຸນຂອບຄຸນຫຼາຍໆ ຢູ່ດີມີແຮງເດີພີ່ນ້ອງເດີ ໂຊກໝານລ່ຳລວຍ. ສຳລັບຄລິບນີ້ບ່າວຕົ້ນລາແລ້ວ ສະບາຍດີເດີ.